ມາເບິ່ງກອງປະຊຸມສະຫຼຸບການເຄື່ອນໄຫວວຽກງານ ປກຊ ປກສ ປະຈຳປີ 2025 ແລະ ວາງທິດທາງແຜນການປີ 2026 ທີ່ເມືອງປາກກະດິງ ແຂວງບໍລິຄຳໄຊ. ທ່ານ ບຸນຍັງ ມູນມະນີ ຫົວໜ້າຫ້ອງການກອງບັນຊາການທະຫານເມືອງ, ຮອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳປີ 2025 ໄດ້ຈັດຕັ້ງກຳລັງເຄື່ອນໄຫວກວດກາລາດຕະເວນທາງບົກທາງນ້ຳໄດ້ 27 ຄັ້ງ, ເປີດຮຽນການເມືອງການທະຫານປະຈຳປີໄດ້ໜຶ່ງຄັ້ງ, ຝຶກອົບຮົມການທະຫານໃຫ້ກຳລັງກອງຫຼອນໄດ້ສອງຄັ້ງ ແລະ ໄດ້ຈັດຕັ້ງລະບົບປະຈຳການ ແລະ ປະຈຳການສູ້ຮົບຕະຫຼອດ 24 ຊົ່ວໂມງໃນພາວະປົກກະຕິ. ປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນເມືອງປາກກະດິງ ໄລຍະໜຶ່ງປີຜ່ານມາເຫັນວ່າມີຄະດີອາຍາເສດຖະກິດເກີດຂຶ້ນ 46 ເລື່ອງ, ກັກຕົວຜູ້ຕ້ອງຫາໄດ້ 41 ຄົນ, ຍິງສາມຄົນ, ມີຄະດີຢາເສບຕິດເກີດຂຶ້ນ 59 ເລື່ອງ, ກັກຜູ້ກະທຳຜິດໄດ້ 82 ຄົນ, ຍິງເຈັດຄົນ, ມີອຸບັດຕິເຫດເກີດຂຶ້ນ 59 ເລື່ອງ, ພາຫະນະເປ່ເພ 112 ຄັນ, ບຸກຄົນໄດ້ຮັບບາດເຈັບ 102 ຄົນ, ເສຍຊີວິດເຈັດຄົນ. ໂດຍລວມແລ້ວ ຢູ່ພາຍໃນເມືອງປາກກະດິງ ມີຄວາມສະຫງົບໂດຍພື້ນຖານ, ພໍ່ແມ່ປະຊາຊົນຢູ່ທາງທຳມາຫາກິນ, ສ້າງເສດຖະກິດຄອບຄົວໃຫ້ດີຂຶ້ນເປັນກ້າວໆ. ພ້ອມດຽວກັນນີ້, ບັນດາທ່ານທີ່ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳເຫັນໃສ່ບົດສະຫຼຸບ ແລະ ລາຍງານຕາມຄຳຖາມໂຈຈີມຢ່າງກົງໄປກົງມາ ເພື່ອເປັນບ່ອນອີງໃນການວາງທິດທາງແຜນການໃນຕໍ່ໜ້າໃຫ້ໄດ້ຮັບຜົນດີຂຶ້ນເລື້ອຍໆ.